ມານເຜົາຖ່ານ. ສະບາຍດີເນາະ ທາງຝັ່ງໄທ ແລະ ຝັ່ງລາວເນາະ. ມື້ນີ້ກະໄດ້ອັດວິດີໂອເນາະ ມາເບິ່ງຊ່າງເນາະ ຕັດຜົມ. ນີ້ໜ້າຕາຊ່າງກໍຈະເປັນແບບນີ້ເດີພີ່ນ້ອງເດີ. ໄດ້ມູນຄ່າເດ້ ກໍໄດ້ຊ່າງ. ຫົວໜຶ່ງ 10,000 ກີບ. ຫົວໜຶ່ງເທົ່າໃດ ຕົກຢູ່ 10,000 ກີບເດີພີ່ນ້ອງເດີ. ຢູ່ເມືອງ 20,000 ນະ. ບໍ່ ຄ່າຫົວບໍ່ນີ້ 10,000 ກີບນີ້? ຫຶ? ຢູ່ເມືອງ ຢູ່ເມືອງເທົ່າໃດ 20,000? 20,000. ຄ່າຫົວບໍ່? ແມ່ນບໍ່? ຄ່າຫົວບໍ່ແມ່ນ 60 ປາຍລ້ານພຸ້ນບໍ່? ຄັນມັນຊິແມ່ນນະ. ເອົາກັດບລາ ເອົາເຕັມໝົດກັດ. ອັນນີ້ຄ່າຕັດຜົມຕິ ບໍ່ແມ່ນຄ່າຫົວ. ເອີ ຄ່າຫົວເນາະ. ເອົາມາເບິ່ງໃກ້ໆເລີຍ. ໂອ້ ໝົດຄັກອີ່ຫຼີເວີຍ. ເອີຍ ອາຍຸຈັກປີເດ? 50 ປາຍ. 50 ປາຍພຸ້ນບໍ່ນີ້? 52. 52 ປີເນາະ. ໄດ້ລູກຈັກຄົນນະ? ຫົກ. ຫົກຄົນເນາະ. ເອີ ຕອນນີ້ເຂົາເຈົ້າກໍ ຫົກຄົນເສຍສອງ. ເອົາຜົວເອົາເມຍເບິດແລ້ວບໍ່? ເອົາແລ້ວ ເອົາແຕ່ຍັງນ້ອຍ. ໂອ້ ໄດ້ລູກຫຼານເບິດແລ້ວເນາະ. ເຮັດອາຊີບຫຍັງດຽວນີ້? ເຮັດນາ. ນາ ແລ້ວກະຫຍັງແດ່? ເຮັດສວນ. ເຮັດສວນເນາະ. ລ້ຽງສັດ. ລ້ຽງສັດ. ໂອ້ ເປັນອາຊີບທີ່ວ່າດີຫຼາຍເນາະ. ພັດທະນາຕົວເອງເນາະ. ເອີ ພັດທະນາຄອບຄົວແຫຼະ ບໍ່ຂາດເຂີນ ແກ້ໄຂຊີວິດຄອບຄົວ. ໂອ້ ດີຫຼາຍ ດີຫຼາຍເນາະ. ອາຊີບເຮັດສວນນີ້ຄືເຮັດສວນຫຍັງແດ່? ເຮັດສວນປູກມັນ. ປູກມັນບໍ່? ມັນຕົ້ນ. ລາຍຮັບແຕ່ລະປີນີ້ໄດ້ຫຼາຍປານໃດ? ໄດ້ 20 ປາຍລ້ານ 25 ລ້ານ. ໂອ້ ໂຕໃດ? ໂຕເຮັກຕາບໍ່ ຫຼືວ່າຈັ່ງໃດ? ເຮັກຕາໜຶ່ງ. ໂຕເຮັກຕາໜຶ່ງ. ໂອ້ ຢູ່ເຂດອັດຕະປືເນາະ. ເປັນບ້ານດອນເນາະ ເມືອງສະໜາມໄຊ ແຂວງອັດຕະປືເນາະ. ຊຶ່ງມື້ນີ້ຂ້າພະເຈົ້າກໍໄດ້ມາຖາມ ອັນນ່າ ເລື່ອງເປັນຢູ່ຂອງເພິ່ນເນາະ. ອັນນີ້ໄດ້ຕັດຜົມມານີ້ ຄິດວ່າຫຼໍ່ບໍ່? ເວລາຕັດສ່ຳເກົ່ານີ້. ໂອ້ ເປັນຫຍັງຈຶ່ງຢາກຕັດນີ້? ຕັດຜົມຫຼາຍ ເຮັດສົກກະປົກບໍ່ໄດ້. ໂອ້ ຮັກສາອະນາໄມ. ແມ່ນ ແມ່ນຄວາມພໍ່ໃຫຍ່ວ່າແລ້ວນີ້. ຊ່າງນີ້ ຊ່າງຢູ່ບ້ານບໍ່ ຫຼືວ່າຊ່າງຮຽນຈົບມາແຕ່ໃດມາ? ເອີ ຊ່າງຢູ່ບ້ານນີ້ແຫຼະ. ໂອ້ ລາວກໍໄດ້ຮຽນຈົບຢູ່ບໍ່? ບໍ່ໄດ້ແກ້ໄຂ ຊ່າງບໍ່ໄດ້ແກ້ໄຂ. ຊ່າງບໍ່ໄດ້ແກ້ໄຂເນາະ ເພິ່ນວ່າເນາະ. ເອີ ກໍບໍ່ແກ້ໄຂໄດ້ ໄດ້ຫົວເຕີບໄດ້ເພິ່ນຕັດເນາະ. ຢູ່ບ້ານເຮົາກໍມີຊ່າງ ມີຫຼາຍຄົນເນາະ ຊ່າງເນາະ ມາຕັດຜົມ. ເອີ ລາຄາ 10,000 ກີບ. ກໍລາຄາກໍຕົກຢູ່ປະມານ 10,000 ກີບເດີພີ່ນ້ອງເດີ. ບ້ານເຮົາກໍເອົາສ່ຳນີ້ແຫຼະ. ເອີ ແຕ່ວ່າຄັນເຂົາເຈົ້າໄດ້ເຮັດ ອັນນ່າ ແບບຕັ້ງຮ້ານຂຶ້ນ ມັນກໍຊິເອົາແພງກວ່ານີ້ເນາະ ຜູ້ບາງຄົນເນາະ. ແຕ່ຜູ້ບາງຄົນເຂົາກໍເອົາສ່ຳພໍດີພໍງາມເນາະ, ແຕ່ຜູ້ບາງຄົນເຂົາກໍເອົາຫຼາຍກວ່າເນາະ. ອັນນີ້ເປັນເລື່ອງຂອງເຂົາເຈົ້າເນາະ. ເອົ້າ ມາທັກທາຍສະບາຍດີເນາະ. ນີ້ມາເບິ່ງບັນຍາກາດເຂດ ກໍປະມານນີ້ເນາະພີ່ນ້ອງເນາະ. ເປັນບ້ານທີ່ວ່າພັດທະນາຍັງບໍ່ທັນໄດ້ຫຼາຍຂຶ້ນປານໃດ. ຕ່ປະມານຢູ່ຕົກປີ 30 ຂຶ້ນໄປນີ້ອາດຊິພັດທະນາຫຼາຍເຕີບເນາະ. ນີ້ ຢາກຖາມຊ່າງແດ່ນີ້ວ່າ ປະສົບການມານີ້ຈັກປີແລ້ວຊ່າງ? ຫຼາຍປີນີ້ ແຕ່ອາຍຸ 17 ປີ ໂອ້ ເລີ່ມ ເລີ່ມຕັດຜົມນີ້ບໍ່? ແມ່ນ. ກ່ອນອື່ນຕັດຜົມນີ້ໄດ້ຮຽນຈົບມາແຕ່ໃສແດ່ ຫຼືວ່າເອົາປະສົບການມາໃຊ້ບໍ່? ແຕ່ວ່າຮຽນຊ່າງ ເຮົາກໍບໍ່ໄດ້ຮຽນ ແຕ່ວ່າເຮົາປະສົບການເອງ. ໂອ້ ແບບວ່າກ່ອນອື່ນຕັດມານີ້ ເຮົາຕ້ອງໄດ້ແອບຈາກໃສແດ່ ຫຼືວ່າເຮົາໃຊ້ຄວາມສາມາດບໍ່ເປັນພິເສດ? ໃຊ້ດ້ວຍຄວາມສາມາດເຮົາເອງ. ໂອ້ ເປັນພິເສດ. ບັດນີ້ຕັດຫຼາຍເທື່ອເນາະ ກໍເລີຍຜ່ານເນາະ. ແມ່ນ. ກໍເລີຍຜ່ານເນາະ. ຕັດຫຼາຍເທື່ອ ເຂົາການນັບຖື. ແບບວ່າເຂົາເຈົ້າກະແບບວ່າມີຄວາມຊື່ນຊອບເນາະ ຕໍ່ເພິ່ນເນາະ ເພາະວ່າເພິ່ນຕັດກະໄດ້ດີເນາະ ສ່ວນຫຼາຍເຂົາກະວ່າດີຫຼາຍເນາະ ຕັດແບບວ່າມັນອອກແບບ ແບບວ່າຄັກເນາະ ເຂົາເຈົ້າກໍເລີຍມາຕັດເລີຍເນາະ. ເອົານິຍົມເລີຍ ແບບນິຍົມເນາະ. ແບບນີ້ດອກເນາະ ຊ່ວຍໃຊ້ການຕັດຜົມພໍ່ແມ່ປະຊາຊົນ. ແກ້ໄຂ. ເລີ່ມອັນນ່າຕັດຜົມນີ້ຕັ້ງແຕ່ອາຍຸ 17 ປີໄດ້ນີ້ເນາະ. ແມ່ນ ແຕ່ອາຍຸ 17 ປີ. ໂອ້ ຕອນນີ້ຈັກປີແລ້ວອາຍຸຕອນນີ້? ດຽວນີ້ເຮົາກະ 25 ແລ້ວເດ້. ໂອ້ 25 ປີແລ້ວ. 25 ປີເນາະ ກໍຕົກຢູ່ປະມານຢູ່ 7-8 ປີນີ້ແຫຼະພີ່ນ້ອງ. ຮະ ວ່າແນວໃດ? ເວົ້າການປູກຜັກປູກສັງບໍ່ມີບໍ່? ປູກຜັກ ປູກຜັກແກ້ໄຂຊີວິດຕົວເອງ ຄອບຄົວ. ໂອ້ ເຂົາເຈົ້າຢາກປູກຜັກບໍ່ນີ້? ໂອ້ ການປູກຜັກນີ້ຖືວ່າເປັນການດີຫຼາຍເດ້. ໜຶ່ງ ກະມູນໃຊ້ມູນຄອບຄົວ, ອັນທີສອງກະແມ່ນວ່າ ຄັນເຮົາປູກຫຼາຍເນາະ ປູກຫຼາຍ ສົມມຸດວ່າເຮົາປູກເປັນອາຊີບເນາະ ປູກຂາຍນີ້ມັນກະໄດ້ເນາະ ບໍ່ເປັນຫຍັງ. ປູກຫຼາຍກໍໄດ້ເງິນເນາະ ເພາະວ່າເຮົາກໍສົ່ງອອກໄປຕະຫຼາດກໍໄດ້ເນາະ ຫຼືວ່າຂາຍແຖວບ້ານກໍແຮ່ງເປັນການດີເນາະ. ແຕ່ເຂົາເຈົ້ານີ້ປູກຢູ່ບໍ່ຜັກພໍ່ໃຫຍ່? ປູກຄືກັນແຫຼະ ເວລາແກ້ໄຂຄອບຄົວ. ໃນບ້ານເຮົານີ້ປູກຫຼາຍບໍ່? ເອີ ຫຼາຍເຕີບ. ສ່ວນຫຼາຍເຂົາເຈົ້າປູກນີ້ແມ່ນເຂົາເຈົ້າຂາຍບໍ່ ຫຼືວ່າກິນ? ເອີ ປູກກິນນີ້ແຫຼະ ມີ ປູກກິນເນາະ. ປູກກິນແກ້ໄຂຄອບຄົວ. ອໍ ຄັນມີຕະຫຼາດຢູ່ບ້ານເຮົາ. ໂອ້ ບ້ານເຮົານີ້ຍັງບໍ່ທັນມີຕະຫຼາດເນາະ. ແຕ່ບ້ານເຮົາໄປຫາເມືອງນີ້ໄກບໍ່? ໄກແລ້ວເວີຍ ໄປຈົນເຊົ້າຄ່ຳເຂົາຊິຮອດ. ໂອ້ ທັນກິນບໍ່? ແມ່ນແຫຼະ ໄປແຕ່ເຊົ້ານີ້ພໍດີຄ່ຳເລີຍເນາະ. ຄ່ຳແລ້ວ ທັນນັ່ງຂາຍຢູ່ຕະຫຼາດ. ອໍ ຄື ພັກເຂົ້າມັນກະເນົ່າເລີຍ. ທາງນີ້ຍາກແຮງບໍ່ທາງ? ໂອ້ ຍາກຫຼາຍເຕີບທາງ ທັນສົມບູນ. ຖືວ່າຍັງບໍ່ທັນສົມບູນເນາະ. ຍັງເປັນແບບວ່າບໍ່ທັນສົມບູນເນາະ ສຳລັບທາງເນາະ ແບບວ່າມັນຍັງຍາກແດ່ເນາະ ຍັງມີໝ່ອງຫຍຸ້ງຍາກເນາະ ການໄປການມາເນາະ. ໄປທໍລະມານ ໄປທໍລະມານ. ການສົມບູນ. ຢູ່ບ້ານນີ້ມີຄວາມພັດທະນາແນວໃດແດ່? ການປູກຜັກ ລ້ຽງປາ ລ້ຽງສັດ. ລ້ຽງສັດ ລ້ຽງປາເນາະ. ລ້ຽງໄກ່ເນາະ ລ້ຽງເປັດ ລ້ຽງໝູເນາະ. ເທົ່ານັ້ນແຫຼະ ປູກຜັກ ປູກຜັກ ອ່າງຫຍ້າເນາະ. ແລ້ວກະເບິດເທົ່ານັ້ນບໍ່? ກະໝົດເທົ່ານັ້ນແຫຼະ ບໍ່ມີຄຳຕອບ. ກະເປັນການດີເນາະ ສຳລັບປູກຜັກ ລ້ຽງເປັດ ລ້ຽງໄກ່ເນາະ ໃຫ້ແກ່ຄອບຄົວເນາະ ແກ່ຄອບຄົວຕົວເອງ. ກະເປັນການດີຫຼາຍເນາະ. ໂອ້ ຖືວ່າບ້ານເມືອງເຮົານີ້ກະພັດທະນາຫຼາຍເຕີບເນາະ. ບາງທີນີ້ ປີນີ້ກະຊິສ່ຳນີ້ ປີໜ້າປີຮືນີ້ຕົກຢູ່ 2027 28 ຫາ 30 ນີ້ກະອາດຊິຫຼາຍຂຶ້ນກວ່ານີ້ເດີພີ່ນ້ອງເດີ. ນີ້ການພັດທະນາ ອັນນີ້ມັນກະເປັນບ້ານພົນລະເມືອງທີ່ວ່ານ້ອຍເນາະ ກະປະມານນີ້ເນາະພີ່ນ້ອງເນາະ. ສຳລັບຄລິບນີ້ເນາະ ກະບໍ່ມີຫຍັງເວົ້າຫຼາຍເນາະ ກະຝາກຕິດຕາມ ແລະກະກົດໄລ້ກົດແຊເນາະ ເພື່ອເປັນກຳລັງໃຈເນາະ ໃນຄລິບຕໍ່ໆໄປເນາະ. ຂໍຂອບໃຈເນາະ.